ມື້ນີ້ກໍທ້າຍເດືອນແລ້ວເນາະ ດຽວເຮົາຊິມາອັບເດດພອດກິນເຂົ້າຂອງເຮົາວ່າເປັນຈັ່ງໃດເນາະ ສຳລັບເດືອນນີ້ເນາະ. ແລ້ວກະອັບເດດຈາກປາກເຊເນາະ ເຮົາລົງມາປາກເຊ ແລ້ວກະມື້ອື່ນມື້ຮືເຮົາກໍມີແຜນວ່າ ເຮົາຊິໄປບ່ອນນີ້ບ່ອນຫັ້ນ ແຕ່ຕ້ອງມາເບິ່ງກັນວ່າຊິໄປມ່ວນບໍ່ ເພາະວ່າບອດເລີຍ ເພາະວ່າຕອນນີ້ພອດກິນເຂົ້າຂອງເຮົາເລະເລີຍເນາະ. ດຽວເຮົາຊິມາເບິ່ງນຳກັນວ່າເປັນຈັ່ງໃດ. ຕອນນີ້ເຮົາກໍຢູ່ໜ້າກຣາຟຂອງ BTC ເນາະ ເຮົາຊິມາເບິ່ງແຜນການເທຣດກັນຄ່າວໆເນາະ ວ່າເຮົາມີແຜນວ່າຈັ່ງໃດເນາະ. ກໍຄືຖ້າເຮົາເບິ່ງໃນພາບລວມ ອັນນີ້ດົມຢູ່ໃນ time frame day ເນາະ ເພາະວ່າປົກກະຕິດົມມັກຈະເບິ່ງວ່າ ຈັ່ງໃດຈັງຫວະນີ້ມັນຕ້ອງຫຍໍ້ເນາະ ເພາະວ່າມັນເລີ່ມເກີດ divergence ເລີ່ມນັບເວັບອີ່ຫຍັງຕ່າງໆ ກໍເລີ່ມຄົບໝົດທຸກຢ່າງເນາະ. ກໍຄືຖ້າເຮົານັບເວັບປະມານນີ້ເນາະ ກະດຽວນັບໃໝ່ເນາະ ໃຫ້ທຸກຄົນໄດ້ເຫັນພາບ. ສົມມຸດວ່າຖ້າມັນເລີ່ມຕົ້ນໜຶ່ງຢູ່ນີ້ເນາະ ອາດຈະໜຶ່ງ ແລ້ວກະລົງມາເປັນສອງ ສາມ ແລ້ວກະສີ່ ເພື່ອຂຶ້ນຫ້າ ແລ້ວມັນກໍມາຈົບຫ້າຢູ່ນີ້ສຳເລັດເນາະ. ອັນນີ້ຄືແຜນຄ່າວໆທີ່ເຮົາກຳລັງເບິ່ງວ່າ ແນວໂນ້ມຂອງມັນ ມັນເປັນປະມານນີ້ເນາະ ແລ້ວກະມີໂອກາດທີ່ຈະຫຍໍ້ ຍ້ອນໜຶ່ງມັນຄົບເວັບຫ້າ ແຕ່ຕອນນັ້ນດົມກໍຍັງບໍ່ແນ່ໃຈວ່າມັນຈະຫຍໍ້ໄດ້ແທ້ບໍ່ຈັງຫວະນີ້ ເພາະວ່າຫຼາຍໆຄົນກະບອກວ່າມັນຊິຂຶ້ນເນາະ ເຊິ່ງຈຸດທີ່ມັນຄວນຈະຂຶ້ນ ແລ້ວກະຖ້າຂຶ້ນໄປໄດ້ຈະງາມເລີຍ ຈະເປັນນີ້ ບ່ອນນີ້ ບ່ອນນີ້ແຫຼະ 120,000 ນີ້ ຖືກຟີໂບ 161.8 ເປະເລີຍເນາະ ແຕ່ວ່າມັນກໍຂຶ້ນບໍ່ຮອດເນາະ. ເຊິ່ງຖ້າເຮົາແນມໃນມຸມປັດຈຸບັນວ່າ ມັນເປັນຈັ່ງໃດ ແລ້ວກະມັນມີໂອກາດທີ່ຈະໄປຕໍ່ແບບໃດໄດ້ແດ່ຊີ້ ສົມມຸດຖ້າມັນຈົບເວັບຢູ່ນີ້ເນາະ ກ້າວຕໍ່ໄປທີ່ມັນຈະໄປເນາະ ທຳອິດຄິດວ່າມັນຈະລົງມາຮອດນີ້ເລີຍ. ຍ້ອນຫຍັງຈຶ່ງຄິດວ່າມັນຈະລົງມາຮອດແຖວໆໂຊນ 72 ນີ້ເນາະ ເພາະວ່າມັນຢູ່ໃນໂຊນຂອງຟີໂບເນາະ ເຮົາສາມາດເອົາຟີໂບມາກາງໄດ້ເລີຍ ກະຟີໂບ 60 ນັ້ນແຫຼະ ຟີໂບ 60 61.8 ຢູ່ແຖວສອງ ກໍເລີຍ ໂອ້ ລໍຖ້າກຣາຟ ແຕ່ກໍບໍ່ຄິດວ່າມັນຈະທຸບລົງມາໄວປານນີ້ ແລ້ວກະແຮງຂະໜາດນີ້ເນາະ. ຫຼາຍໆຄົນກະ ມັນກະມີຂ່າວຫຼາຍໆຢ່າງ ທັງເລື່ອງຂອງທຣຳທີ່ມີການຂຶ້ນພາສີນີ້ນັ້ນ ກໍເລີຍເຮັດໃຫ້ຄວາມໝັ້ນໃຈໃນການລົງທຶນໃນຄຣິບໂຕມີບັນຫາແບບນີ້ແບບນັ້ນ ຫຼາຍໆຢ່າງເນາະ ກໍບໍ່ແນ່ໃຈວ່າເປັນຈັ່ງໃດ. ແລ້ວກະຈະມີພວກກອງທຶນ ຄົນແຫ່ກັນຖອນເງິນອອກຈາກກອງທຶນຫຼາຍເຕີບເນາະ ກໍຄື ໂອເຄ ຕະຫຼາດເລີ່ມແພນິກ ຄົນເລີ່ມຢ້ານ. ຄັນເຮົາເບິ່ງໂຕໜຶ່ງທີ່ມັນເປັນ Fear and Greed Index ໂຕນັ້ນເນາະ ມັນຈະຢູ່ໃນລະຫວ່າງ 10% ເຊິ່ງເປັນອັດຕາຕົວເລກຂອງຄົນທີ່ຢ້ານຫຼາຍທີ່ສຸດເນາະ. ແລ້ວເຮົາຊິມາເບິ່ງກັນຕໍ່ໄປວ່າ ຕໍ່ໄປຕະຫຼາດມີໂອກາດທີ່ຈະເກີດຂຶ້ນແບບໃດແດ່ເນາະ. ຖ້າເຮົາຄິດວ່າ ຢູ່ນີ້ ຖ້າມັນລົງໄດ້ແຕ່ 50 ຢູ່ນີ້ເນາະ ລົງມາຢຸດທີ່ 50 ກໍຄືແຖວໆ 79580 ຖ້າ 50 ຮັບຢູ່ເນາະ ເຮົາຕ້ອງມາເບິ່ງບ່ອນນີ້ເນາະ ເອົາຟີໂບມາແທກປຶບ ສິ່ງທີ່ເຮົາຕ້ອງໃຫ້ຄວາມສຳຄັນກໍຄືໂຊນນີ້ ບ່ອນກຣາຟທີ່ມັນຢ້ຳໆໆໆຫຼາຍໆເທື່ອເນາະ ກໍຄື 99 98 99 ນີ້ແຫຼະ ໂຊນທີ່ເຮົາຕ້ອງມາຈັບຕາເບິ່ງວ່າມັນຈະທະລຸໄດ້ບໍ່ ຫຼືວ່າມັນຈະເຮັດແບບນີ້ ເພາະວ່າຖ້າມັນເປັນ ABC ຊີ້ ມັນເຮັດແບບນີ້ແນ່ນອນເນາະ ຖ້າມັນເປັນ ABC ເນາະ. ນັ້ນແຫຼະ ຄືເປັນຫຍັງດົມຈຶ່ງບອກວ່າໂຊນນີ້ມັນຈຶ່ງສຳຄັນ ແຖວໆ 97 98 ເປັນໂຊນທີ່ສຳຄັນ ເປັນໂຊນທີ່ຕັດສິນວ່າ ຖ້າໂຊນນີ້ທະລຸໄປໄດ້ ແລ້ວກະສົມມຸດວ່າຖ້າມັນຫຍໍ້ປຶບເນາະ ໂຊນນີ້ທະລຸຂຶ້ນໄປໄດ້ ເກີດການຣີເທສໄປຕໍ່ ອາດຈະເປັນປະມານນີ້ເນາະ. ອັນນີ້ກໍຈະເປັນແຜນຄ່າວໆ ຮູບແບບຄ່າວໆ ທີ່ເຮົາກຳລັງແນມວ່າ BTC ມີແນວທາງຊິໄປໃນທິດທາງໃດເນາະ. ແຕ່ວ່າເດືອນນີ້ການເທຣດຂອງເຮົາພັດອອກມາບໍ່ດີເນາະ ທັງທີ່ເຮົາແນມວ່າຕະຫຼາດມັນຊິເປັນຂາລົງ ມັນຊິລົງມາຕະຫຼອດເນາະ. ທີ່ຜ່ານມາເຮົາກະຫຼິ້ນໜ້າຊັອດເປັນສ່ວນໃຫຍ່ ແຕ່ເປັນຫຍັງເຮົາຈຶ່ງພາດໄປຫຼິ້ນໜ້າບາຍ ກໍຄື ອັນນີ້ຈະເປັນພອດໂດຍລວມນະປັດຈຸບັນນີ້ເນາະ. ຕອນນັ້ນມັນຂຶ້ນໄປປະມານ 23,000 ແລ້ວເນາະ ພອດຂຶ້ນໄປປະມານ 23,000 ແລ້ວກະທຸບ ທຸບລົງມາຢ່າງຮຸນແຮງ ຫຍໍ້ຂຶ້ນມາອີກເນາະ ແລ້ວກະນັ້ນແຫຼະ ກະທຸບລົງມາອີກ ຈຶ່ງເດ້ງກັບຄືນມາ. ອັນນີ້ກະເປັນກຣາຟຂອງພອດທີ່ມັນສະວິງໄປສະວິງມາ ເຊິ່ງເຮົາບອກເລີຍ ໝົດເດືອນນີ້ເຮົາບໍ່ໄດ້ເຮັດຫຍັງກັບພອດນີ້ເລີຍ ເພາະວ່າເຮົາໄປຕິດດອຍເນາະ. ເຊິ່ງເຮົາຕິດດອຍຫຼຽນໃດ ເຮົາມາເບິ່ງນຳກັນ. ເຮົາເຂົ້າໄປທີ່ເທຣດເນາະ ຟິວເຈີ ດຽວຕ້ອງມາເບິ່ງທາງຝັ່ງຂອງຟິວເຈີ AVAX ບໍ່ຊັວເນາະ. ຄືທຸກຄົນເຫັນກຣາຟນີ້ເນາະ ເຮົາບໍ່ຮູ້ວ່າເປັນຫຍັງເຮົາຈຶ່ງມາຫຼິ້ນຫຼຽນນ້ອຍ ແລ້ວກະມາຫຼິ້ນໜ້າບາຍພ້ອມເນາະ. ເພາະວ່າກົດຂອງເຮົາ ພອດກິນເຂົ້ານີ້ ເຮົາວາງແຜນແຕ່ວ່າ ໂອເຄ ເຮົາຊິເທຣດແຕ່ບິດຄອຍກັບອີເທີຣຽມ ອັນນັ້ນຄືກົດທີໜຶ່ງ. ກົດທີສອງກໍຄື ຊ່ວງນີ້ເຮົາຊິບໍ່ຫຼິ້ນໜ້າບາຍ ອັນນັ້ນຄືກົດທີສອງ. ແຕ່ວ່າເຮົາແຫກໝົດທຸກກົດ ເຮົາແຫກໄປໝົດທຸກກົດເລີຍເນາະ. ກໍເລີຍແບບ ຄືທຸກຄົນເຫັນນີ້ເນາະ ມັນເລີ່ມຕັ້ງແຕ່ບ່ອນນີ້ ວັນທີ 1 ວັນນີ້ເນາະ ວັນທີ 1 ເດືອນ 2 ມານີ້ເນາະ ກໍເລີ່ມມີການບາຍ ມັນລົງມາອີກ ບາຍເພີ່ມ. ທີ່ຈິງອໍເດີຢູ່ເທິງນີ້ມັນນ້ອຍໆເນາະ ບາຍເພີ່ມ ມັນລົງມາອີກ ກໍບາຍເພີ່ມອີກ ອໍເດີມັນກໍເລີ່ມໃຫຍ່ ແລ້ວບັດນີ້ມັນເກີດຕະຫຼາດແຄຣຊລົງມາ. ຈຸດທີ່ມັນແຄຣຊລົງມາບ່ອນນີ້ເນາະ ເປັນຈຸດທີ່ຫຼາຍໆຄົນເສຍເງິນ ແລ້ວກະພອດແຕກຫຼາຍທີ່ສຸດໃນປະຫວັດສາດເນາະ. ແລ້ວກະເຮົາກະຍັງລອດມາໄດ້ເນາະ ແລ້ວມັນກະດຶງຂຶ້ນມາ ດຶງຂຶ້ນມາປຸບ ເຮົາເບິ່ງ ໂອ້ ອໍເດີຂອງເຮົາເລີ່ມໃຫຍ່ແລ້ວ. ເມື່ອອໍເດີມັນເລີ່ມໃຫຍ່ແລ້ວ ເຮົາກະບໍ່ຄ່ອຍ ຊິວ່າຈັ່ງໃດ ບໍ່ຄ່ອຍໂອເຄແລ້ວ ເຮົາເລີ່ມແບບຢ້ານເນາະ ກໍເລີຍປົດອອກ 30% 40% ນີ້ແຫຼະ ຕ້ອງປົດອອກບ່ອນນີ້ ປົດອອກໂດຍການຂາດທຶນເລີຍເນາະ. ຈັງຫວະນີ້ກໍຄິດວ່າມັນອາດຈະຫຍໍ້ລົງເພື່ອທີ່ຈະຂຶ້ນຕໍ່. ຄັນຮູ້ມື້ນັ້ນວ່າມັນຊິຂຶ້ນມາແລ້ວ 27 ນີ້ເນາະ ແຖວ 27 ແລ້ວມັນຊິທຸບລົງມາຍາວໆ ແບບໝົດເດືອນເຮົາເສຍໂອກາດບໍ່ໄດ້ເຮັດຫຍັງເລີຍຊິ ກໍຊິຄັດອອກມື້ນັ້ນເລີຍເນາະ ແລ້ວກໍມາເທຣດໃໝ່. ປານນີ້ກະຊິໄດ້ທຶນໄດ້ກຳໄລມາໝົດແລ້ວເນາະ ແຕ່ກໍຍ້ອນວ່າບໍ່ຮູ້ເນາະ ກໍເລີຍຄັດອອກປະມານ 30-40% ແລ້ວກະຊຶມຍາວເລີຍບັດນັ້ນ. ຊຶມຍາວກະ ເຮົາກະເຮັດຫຍັງມັນບໍ່ໄດ້. ຕອນນີ້ກະລົບຢູ່ 200 ປາຍເປີເຊັນ 280 ເປັນອີ່ຫຍັງທີ່ຄ່ອນຂ້າງໜັກເນາະ. ຖືກເປັນເງິນກີບກະປະມານ 3000 ປາຍ ຖືກເປັນເງິນກີບນີ້ກໍ 50-60 ລ້ານເລີຍໄດ໋ນີ້. ແຕ່ວ່າອໍເດີນີ້ເນາະ ເຮົາຍັງເປັນອໍເດີທີ່ຍັງບໍ່ຮູ້ຜົນລັບວ່າຈະເປັນບວກຫຼືກຳໄລເນາະ ກໍຄືເຮົາຍັງຖືອໍເດີຕໍ່ໄປເນາະ. ແຕ່ວ່າອໍເດີນີ້ເຮົາມີແຜນວ່າເຮົາຈະໄປປິດ ອັນນີ້ເປັນໂຕທີ່ດົມຄັດອອກເນາະ ທີ່ດົມບອກວ່າຄັດອອກ 40% ນັ້ນ ລົບປະມານ 1200 ເນາະ. ອໍເດີນີ້ເຮົາມີແຜນວ່າເຮົາຊິປິດຕອນກຳໄລຂອງເຮົາມັນໝົດ ກໍຄືບ່ອນນີ້ເນາະ ເຮົາໄປເບິ່ງ analysis ກໍໄດ້ເນາະ analysis ໂອເຄ ກໍຄືທຸກຄົນເຫັນນີ້ເນາະ ມື້ນີ້ກະລົບ ກຣາຟມັນບໍ່ໄດ້ໄປບໍ່ມາ this month ຄືມັນບອກເລີຍ ເດືອນນີ້ກຳໄລຄືແບບບໍ່ມີຫຍັງເລີຍ ເລກສູນຢ່າງດຽວເນາະ. ແລ້ວກະຄືທຸກຄົນເຫັນ ຈະມີຊ່ວງສະວິງລົງແຮງ ລົງແຮງ ຕິດລົບແຮງແຖວນີ້ ແລ້ວກະຊ່ວງທີ່ກັບມາບວກແດ່ເນາະ. Future analysis ເດືອນນີ້ເຫັນບໍ່ມີຫຍັງເລີຍ ຫາກໍມາກົດອັນນີ້ເນາະ ອັນນີ້ກະກັບມາຕຳໜ້າທຶນອີກຕອນເຊົ້ານີ້ເນາະ. ກໍເລີຍສະຫຼຸບກໍຄືເດືອນນີ້ບໍ່ໄດ້ເຮັດຫຍັງເລີຍ ແລ້ວກະເຮົາກະບໍ່ມີລາຍຮັບອີ່ຫຍັງເລີຍເດືອນນີ້ເນາະ. ເຮົາກະບໍ່ໄດ້ຊີຣຽສຫຍັງຫຼາຍດອກ ເພາະວ່າມັນຍັງເປັນກຳໄລທີ່ມັນຕິດລົບ. ພອດນີ້ເຮົາກຳໄລປະມານ 6600 ນີ້ແຫຼະທີ່ຈື່ໄດ້ເນາະ ເຊິ່ງເຮົາຈະຕັດຂາດທຶນ ກໍຄືຖ້າມັນລົບປະມານ 5-6,000 ນີ້ ຄືເຮົາຊິຍອມຄັດອອກ ແລ້ວກະຍອມເສຍເລີຍເນາະ ສຳລັບພອດນີ້. ເພາະວ່າ ນັ້ນແຫຼະ ໜຶ່ງ ເຮົາບໍ່ໄດ້ເຮັດຕາມກົດຂອງເຮົາ ແລ້ວກະເຮົາກະພະຍາຍາມແບບ ຊິວ່າຈັ່ງໃດ ເຮົາເຮັດຜິດກົດທຸກຢ່າງ ເຮົາບໍ່ໄດ້ເຮັດຕາມລະບຽບວິໄນຂອງເຮົານຳ. ເພາະວ່າຖ້າ ເຮົາເທຣດແຕ່ບິດຄອຍ ຄືບິດຄອຍ ເຫັນບໍ່ ທີ່ຜ່ານມາດົມກໍຊັອດບິດຄອຍເນາະ ແລ້ວກໍຫຼຽນອື່ນ ໂດຍສະເພາະແມ່ນຫຼຽນຊຸຍ ດົມຊັອດຕະຫຼອດ. ແຕ່ວ່າມື້ນັ້ນພັດໄປຫຼິ້ນຫຼຽນເອວັກ ບໍ່ເຂົ້າໃຈຕົວເອງຄືກັນວ່າເປັນຫຍັງຄືໄປຫຼິ້ນຫຼຽນເອວັກ ຫຼຽນໂຕນີ້ເນາະ ກໍເລີຍເຮັດໃຫ້ດອຍຍາວເລີຍ ຕ້ອງດອຍຍາວສຳລັບເດືອນນີ້ເນາະ. ກະຕິດຕາມກັນຕໍ່ໄປເນາະວ່າອໍເດີນີ້ຊິໄປຈົບຢູ່ໃສ ຊິໄດ້ຕັດຂາດທຶນປະມານ 5,000 ຫຼຽນບໍ່ ຫຼືວ່າຈະມີໂອກາດກັບຂຶ້ນໄປ ເພາະວ່າດົມບໍ່ໄດ້ຫວັງວ່າຖ້າມັນກັບຂຶ້ນໄປມັນຕ້ອງກັບມາບວກດອກ ເພາະວ່າກັບຂຶ້ນໄປສ່ຳໃດສ່ຳໜຶ່ງ ພໍທີ່ມັນຂາດທຶນເພື່ອຈ່າຍຄ່າຮຽນໜ້ອຍລົງເນາະ ຕັດສິນໃຈຄັດຖິ້ມເລີຍເນາະ. ອັນນີ້ກໍຄືແຜນຄ່າວໆເນາະ ກໍປະມານນັ້ນເນາະ ສຳລັບພອດກິນເຂົ້າຂອງເຮົາສຳລັບເດືອນນີ້ເນາະ. ສະຫຼຸບກໍຄືບໍ່ໄດ້ເທຣດເລີຍ ແລ້ວກໍບໍ່ໄດ້ເຮັດຫຍັງ ຕິດດອຍມາຍາວໆເລີຍເນາະ ກໍຄື drawdown 60-70 ລ້ານ ຊິໄປທ່ຽວໄປໂລະໄປຫຼິ້ນມັນກະນັ້ນແຫຼະ ແຕ່ກະເຮົາ manage ເງິນ ດັ່ງນັ້ນສິ່ງທີ່ສຳຄັນກໍຄື ໜຶ່ງ ເຮົາບໍ່ຕ້ອງເອົາເງິນຮ້ອນໄປເທຣດເນາະ ເງິນທີ່ເຮົາເອົາໄປເທຣດກໍຄືເປັນເງິນທີ່ເຮົາຍອມເສຍໄດ້ ແລ້ວກະມັນມີຄວາມສ່ຽງ ແລ້ວຖ້າມັນເສຍເດ ເຮົາຊິຍອມຄັດຖິ້ມສ່ຳໃດເນາະ. ອັນນີ້ກໍຄືເຮົາຕ້ອງມີແຜນ ແລ້ວກະຕ້ອງໄດ້ຍອມແທ້ໆເນາະ ບາງເທື່ອຄັນເຮົາບໍ່ຍອມ ຕະຫຼາດມັນກະຊິລ້າງຈົນພອດແຕກອີ່ຫຼີເນາະ. ກະສຳລັບອໍເດີນີ້ຊິເປັນຈັ່ງໃດ ຝາກທຸກຄົນຕິດຕາມ ແລ້ວກະກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ດົມແດ່ເດີ້.